ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ສາວຄຳກະອອກມານາພີ່ນ້ອງ ອອກມາກັບນ້ອງເອ ມາເກີໄກ່ພີ່ນ້ອງເອີຍ. ຫຼາຍມື້ແລ້ວສາວຄຳບໍ່ໄດ້ລົງຄລິບເນາະພີ່ນ້ອງ ຕັ້ງແຕ່ປີໃໝ່ມານີ້ເນາະພີ່ນ້ອງ ບໍ່ໄດ້ລົງຄລິບເລີຍ. ຄືວ່າແຫຼະເນາະພີ່ນ້ອງ ສາວຄຳກະເວະຫຼາຍ ຊ່ວງນີ້ບໍ່ໄດ້ຄ່ອຍໄດ້ລົງຄລິບພີ່ນ້ອງເອີຍ. ມື້ນີ້ກະມາໄຮ່ມານາເນາະ ເພາະວ່າຕອນແລງນະ ສາວຄຳຊິມານາເນາະ ຕອນແລງກັບຕອນເຊົ້າຫັ້ນນະພີ່ນ້ອງ ມາເກີໄກ່ຢູ່ນາ. ສຳລັບໄກ່ກະແມ່ນລ້ຽງຢູ່ນາແດ່ ແລ້ວກະລ້ຽງຢູ່ເຮືອນແດ່ພີ່ນ້ອງເອີຍ ຫຼາຍໝ່ອງເນາະ ໄກ່ກະ ເພາະວ່າບາງຊ່ວງນະມັນຕາຍພາກຫັ້ນນະພີ່ນ້ອງ ຢູ່ບ້ານນະ ກະເລີຍລ້ຽງຢູ່ຫຼາຍໝ່ອງແດ່ຫັ້ນນະ ຢ້ານມັນຕາຍ. ລ້ຽງຢູ່ນານຳ ມາເກີໄກ່ ມາຜູກໂງ່ພີ່ນ້ອງ ມາກັບນ້ອງເອ. ຕອນນີ້ກະຄ່ຳແດ່ແລ້ວເນາະພີ່ນ້ອງ ຍັງບໍ່ທັນໄດ້ເກີໄກ່ ຫາກະພາກັນມາຮອດເນາະ ຍ່າງມາມື້ນີ້ກະພີ່ນ້ອງເອີຍ. ມື້ນີ້ກະອາກາດຮ້ອນໆເດ້ພີ່ນ້ອງ ບ້ານສາວຄຳນະເນາະ ຮ້ອນອີ່ຫຼີພີ່ນ້ອງເອີຍ. ສາວຄຳກະຫາກະດີຫວັດດີໄອເນາະພີ່ນ້ອງ ຜູ້ນ້ອງເອກະໄລ່ຫຼິ້ນຢູ່ພຸ້ນ ເຫັນແຕ່ນ້ອງເອຫັ້ນນະ. ເອ ມາສະບາຍດີໄວ້ລູກ ສະບາຍດີ ມາສະບາຍດີແດ່ ມາສະບາຍດີປ້າລຸງໄວ້ ສະບາຍດີບັດນີ້ ສະບາຍດີ ເວົ້າໄດ້ຫຼາຍແລ້ວພີ່ນ້ອງເອີຍ ສຳລັບນ້ອງເອກະເນາະ ເວົ້າໄດ້ຫຼາຍຢ່າງແລ້ວ ເອີ້ນພໍ່ເອີ້ນແມ່ ເອີ້ນແມ່ ແລ້ວກະເວົ້າເປັດເວົ້າໄກ່ກະໄດ້ຫຼາຍຢ່າງແລ້ວ ເບາະກະຮູ້ຄວາມແລ້ວພີ່ນ້ອງເອີຍ ດີໃຈແຫຼະພີ່ນ້ອງ. ດຽວຊິໄປເກີໄກ່ກ່ອນພີ່ນ້ອງ ບັດນີ້ໄປເບິ່ງນຳກັນເນາະ ວ່າໄກ່ສາວຄຳຫຼາຍບໍ່ເນາະພີ່ນ້ອງ. ມາຮອດຖຽງແລ້ວເນາະພີ່ນ້ອງ ນີ້ ອັນນີ້ກະແມ່ນທາງເຂົ້າຖຽງສາວຄຳເນາະພີ່ນ້ອງ ມີກໍໄຜ່ໄດ໋ ມີກໍສັງໄຜ່ສອງກໍພີ່ນ້ອງເອີຍ ທາງເຂົ້າຖຽງກະປະມານນີ້ເນາະພີ່ນ້ອງ. ຊ່ວງນີ້ສາວຄຳກະບໍ່ຄ່ອຍມີເວລາລົງຄລິບເລີຍ ເພາະວ່າສາວຄຳກະຂາຍເຄື່ອງອອນລາຍແດ່ເນາະພີ່ນ້ອງ ແຕ່ວ່າສາວຄຳກະຍັງຂາຍເຄື່ອງບໍ່ໄດ້ຫຼາຍປານໃດເນາະພີ່ນ້ອງ ເພາະວ່າທຶນສາວຄຳບໍ່ຫຼາຍ. ຖືນ້ຳໄປກິນບໍ່ເອ ນ້ຳນະ ເບິ່ງອີ່ແມ່ເອົາເຮີ້ ເບິ່ງ ແມ່ອັນນັ້ນເຮີ້ ແມ່ໄຂເຮີ້ເດີ. ຖືນ້ຳມາກິນນຳໄດ໋ພີ່ນ້ອງ ເຮີ້ນ້ອງເອກິນກ່ອນ ມາກະເຍີະນ້ຳໂລດ. ໄກ່ກະມາຍັງບໍ່ທັນໝົດພີ່ນ້ອງ ນີ້ໄກ່ນ້ອຍ ຖ້າຄ່ຳໆແດ່ຈັກໜ້ອຍຈັ່ງຊິເກີຫັ້ນນະ ມັນຍັງແບບຍັງຫຼາຍໂຕຢູ່ ຍັງບໍ່ທັນມາຫັ້ນນະພີ່ນ້ອງ ມາຍັງບໍ່ຫຼາຍປານໃດ ນີ້ຫຍາບໆຢູ່ເນາະ ຖ້າໄກ່ມາຫຼາຍໆກ່ອນຈັ່ງຊິເກີຫັ້ນນະ ມາຄົບກ່ອນ. ຕາເວັນກະປະມານນີ້ເນາະພີ່ນ້ອງຫັ້ນນະ. ມັນໄປຫາກິນໄກ່ຫັ້ນນະພີ່ນ້ອງ ໄກ່ກະເນາະ ຊ່ວງນີ້ແທ້ເຮົາປ່ອຍໄກ່ເນາະ ບັດພຸ້ນແຫຼະເຮັດກ້າເຮັດຫຍັງເຮົາກະໄດ້ຂັງໄກ່ແຫຼະ ຊ່ວງນີ້ຍັງໄດ້ປ່ອຍຢູ່ ປ່ອຍໄປຫາກິນກະໄກແທ້ໄດ໋ພີ່ນ້ອງເອີຍ. ຊ່ວງອັນໜຶ່ງນະ ກາມາຫຼາຍໆ ໄກ່ນ້ອຍເບາະໃໝ່ຫັ້ນນະ ມັນມັກມາກິນໄກ່ນ້ອຍ ກາກະເດ້ ຄັນກາບໍ່ກິນເຊາະຍັງຫຼາຍຢູ່ ໄກ່ນ້ອຍກະຫຍາບໆ ອັນນີ້ກາກິນນ້ຳ ບາງເພິ່ນຢາກສູບນ້ຳຫັ້ນນະພີ່ນ້ອງ. ໂອ້ ເອາະເສີຍ ນ້ອງເອສູບ ເອົາ ສູບໄດ້ບໍ່? 6 ປີແລ້ວພີ່ນ້ອງ 6 ປີເຕັມແລ້ວ ຫວ່າງເດືອນ 4 ນີ້ນ້ອງເອກະ ເອົາ ພໍລະບັກລະ ສູບອີກແລ້ວແມ່ເອ ເບິ່ງເດ້ ສູບໄດ້ໜ້ອຍໜຶ່ງພີ່ນ້ອງ. ດຽວສາວຄຳຊິສູບເຮີໄກ່ກ່ອນ ເພາະວ່າເຮົາໄດ້ທໍ່ນ້ຳເຮີໄກ່ອີກເດ້ພີ່ນ້ອງ. ຢ່າແອດ ຢ່າແອດເອ ນ້ອງເອ ຜູ້ໄປເບິ່ງໄກ່ນ້ອຍໄປ ເຮີນ້ຳອອກ. ສູບງ່າຍຢູ່ເດ້ພີ່ນ້ອງ ນະ ສູບແຂນດຽວມັນກໍອອກ. ຄາວດຽວເຕັມຄຸແລ້ວ ຫິ້ວໄປເທາະເສື້ອຫ້າງພຸ້ນລະພີ່ນ້ອງ. ເບິ່ງບັກລະ ຫິ້ວນ້ຳໄປເທາະເສື້ອຫ້າງກ່ອນ. ນີ້ກະຊິກະກຽມເກີໄກ່ແລ້ວພີ່ນ້ອງ ເພາະວ່າໄກ່ມາຄົບແລ້ວເນາະພີ່ນ້ອງ ຄ່ຳແດ່ແລ້ວເດ້. ເກີກະຊິມີເຂົ້າເປືອກເນາະ ແລ້ວກະເຂົ້າສານພີ່ນ້ອງ ປົນກັນເລີຍ ເພາະວ່າໄກ່ນ້ອຍຊິກິນເຂົ້າສານຫັ້ນນະພີ່ນ້ອງ ໂຕໃຫຍ່ລະກິນເຂົ້າເປືອກເອົາພີ່ນ້ອງເອີຍ. ເດ້ ເກີເຂົ້າສານນຳ ປົນກັນເລີຍ. ໄປ ພຸ້ນແຫຼະ ຄອກຂອງເຮົາກະ ໄກ່ກະມາຄົບແລ້ວ ບາງໂຕກະເຂົາຖ້າຢູ່ຄອກແລ້ວ ຊິໄປເກີຢູ່ຄອກໄດ໋ພີ່ນ້ອງ. ກິນໂລມກັນເລີຍ ໄກ່ເຍີແລ້ວກະໄກ່ນ້ອຍນະ ກິນໂລມກັນເລີຍພີ່ນ້ອງ. ໂອເຄເນາະພີ່ນ້ອງ ຕອນນີ້ກະເກີໄກ່ແລ້ວລຽບຮ້ອຍແລ້ວພີ່ນ້ອງ. ບັດນີ້ສາວຄຳກັບນ້ອງເອກະຊິພາກັນຍ່າງເມືອບ້ານກ່ອນເນາະພີ່ນ້ອງ. ກະຊິຄ່ຳໆໄດ້ແລ້ວພີ່ນ້ອງ ເພື່ອຮອດບ້ານກະເຫິງເຕີບຫັ້ນນະພີ່ນ້ອງ. ຜູ້ນ້ອງເອຍ່າງໄປຮອດພຸ້ນແຫຼະພີ່ນ້ອງ ຊິເມືອບ້ານແລ້ວບັດນີ້ພີ່ນ້ອງ ຄ່ຳແລ້ວຕອນນີ້ເນາະ.